ສະບາຍດີ ແລະ ສະຫວັດດີຍາມແລງ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດເດີ. ມາພໍ້ສາວສຸກຢູ່ຄົວເນາະ ຕອນແລງມື້ນີ້ ກໍບໍ່ແມ່ນສາວສຸກເຮັດກິນດອກພີ່ນ້ອງ ມື້ນີ້ບ່າວຕ້ອມເປັນຄົນເຮັດເນາະ ເຮັດເມນູແຊບອີກແລ້ວເນາະ. ມື້ນີ້ເຮັດເມນູຕົ້ມໄກ່ເປັນໂຕພີ່ນ້ອງ. ນີ້ເລີຍ ພໍດີສາວສຸກອາບນ້ຳແລ້ວ ຕົ້ມໄກ່ ບ່າວຕ້ອມເພິ່ນຕົ້ມໄວ້ກະສຸກພໍດີເລີຍ. ຕົ້ມໄກ່ແບບເປັນໂຕພີ່ນ້ອງ ນີ້ເດ້ ໜ້າຊິເປື່ອຍພໍດີກິນແລ້ວ ຕອນຕົ້ມນ້ຳເຕັມໝໍ້ເລີຍ. ຝີມືບ່າວຕ້ອມລ້ວນໆ ພີ່ນ້ອງ. ໂອ້ ຂາໄກ່ຄັກຂະໜາດເລີຍ. ລູກກະຫຼັບແລ້ວ ເຮົາກະຟ້າວຕັກໄປກິນແລງເລີຍແຫຼະພີ່ນ້ອງ. ຊິມີຕັບເນາະ ສາວສຸກເອົາໄປແຈ່ວກະສອງອັນລະ ຕັບ ແລ້ວກະໄຕເນາະ ໄຕໄກ່ ແລ້ວກະໄສ້ໄກ່. ໂອ້ ເປື່ອຍຄັກຂະໜາດເລີຍ ຕີນໄກ່. ນີ້ ຢາກນຳກັນຢູ່ບໍ່ພີ່ນ້ອງ? ນີ້ເດ້ ໂຕເພິ່ນຢູ່ນີ້ ແບບຈີກຈ້ຳແຈ່ວເລີຍນະພີ່ນ້ອງ. ໄກ່ກະໄກ່ແບບບໍ່ໄດ້ແກ່ເນາະ ບ່າວຕ້ອມເນາະ. ແມ່ນ ໄກ່ພໍດີກິນ ໄກ່ອ່ອນ ໄກ່ອ່ອນໆເລີຍ. ມີສອງຂາ ບ່າວຕ້ອມເພິ່ນແຍກອອກ. ນີ້ພີ່ນ້ອງ ຮຽບຮ້ອຍ. ແລ້ວກະຕັກເອົານ້ຳຕົ້ມເພິ່ນສັກຖ້ວຍໜຶ່ງເນາະ. ຈີກຈ້ຳແຈ່ວພີ່ນ້ອງເອີຍ ສາວສຸກຢາກແຕ່ດົນ. ມື້ນັ້ນຜັດຕົ້ມຕັດເປັນຕອນ ມື້ບ່າວຕຽງມາເນາະ. ຢາກໄກ່ໂຕນ້ອຍມື້ນັ້ນ. ນ້ຳຕົ້ມເພິ່ນນົວໆ ພີ່ນ້ອງ. ສາວສຸກບໍ່ມີສົ້ມໃສ່ ພໍດີຄິດອອກວ່າ ໝາກແອັບເປິ້ນທີ່ບ່າວຕ້ອມຊື້ມາໃຫ້ກິນມື້ນັ້ນສົ້ມໆ ສາວສຸກກໍເລີຍມາຫັ່ນໃສ່ແກ້ຄາວ. ອັນນີ້ແຈ່ວໝາກເຜັດບ່າວຕ້ອມພີ່ນ້ອງ ໃສ່ຫົວຜັກບົວ ເຂົ້າກັບຕົ້ມໄກ່ຂະໜາດເລີຍນີ້. ໂຊກດີພີ່ນ້ອງເອີຍ ເອື້ອຍມີເພິ່ນໃຫ້ຢູ່ບ້ານເພິ່ນກ່ອນເນາະ. ໄດ້ໃຊ້ຄົວໄທ ຄົວທີ່ທັນສະໄໝ ເຮັດກິນກໍແບບແລ້ວໄວ ເໝາະກັບແມ່ລູກອ່ອນ ແບບເວລາໜ້ອຍນະພີ່ນ້ອງ ເວລາແບບຫິວເຂົ້າແຮງໆ ບໍ່ມີຫຍັງກໍມາເປີດເຕົາ ທອດໄຂ່ໜ່ວຍໜຶ່ງ ໄຂ່ດາວໜ່ວຍໜຶ່ງເນາະ. ໄປ ເຮົາກໍຕຽມໄປກິນ. ອັນນີ້ໝາກສາລີ ແມ່ຫວາກັບໂຕຂຽວເພິ່ນຝາກມາໃຫ້ ເພິ່ນວ່າສາວສຸກກິນໄດ້ ໝາກສາລີຂາວພີ່ນ້ອງ ປູກຢູ່ສວນເນາະ ຝາກມາໃຫ້ສາມໜ່ວຍ. ຫອມໆ ມາແລ້ວຈັ່ງກິນ. ແມ່ຫວາກໍພາແນວກິນມາໃຫ້ເດ້ ບ່າວຕ້ອມເພິ່ນອອກໄປ ໜ້າຊິຝາກໃຫ້ລູກເຂີຍເພິ່ນກິນ ສາວສຸກກິນບໍ່ໄດ້ ອັນນີ້ໜ້າຊິກິນບໍ່ໄດ້ບໍ? ເປັນໄສ້ອົ່ວ ເປັນໄສ້ ແລ້ວກໍມີແຈ່ວ ມີມະເຂືອພີ່ນ້ອງ. ມື້ນີ້ເຮົາຊິກິນຕົ້ມໄກ່ສາກ່ອນເນາະ. ສ່ວນອັນນີ້ຄືແຈ່ວຕັບໄກ່ເນາະພີ່ນ້ອງ. ສາວສຸກແຈ່ວໃສ່ພິກປົ່ນໜ້ອຍໜຶ່ງເນາະ ແລ້ວກໍຫົວຫອມ. ອັນນີ້ແຈ່ວຂອງບ່າວຕ້ອມເຜັດໆ. ກິນເຂົ້າໜຽວມື້ນີ້ເນາະ ລືມບ່ວງ. ຮຽບຮ້ອຍ ລູກຊາຍກໍນອນຢູ່ນີ້ພີ່ນ້ອງ. ໂອ້ໂຕ ມື້ນີ້ຫັ້ນຢາກນອນພື້ນ. ຢ້ານເພິ່ນເຫຼື້ອມຕາພີ່ນ້ອງເອີຍ ກໍເລີຍເອົາຜ້າປົກໄວ້ໃຫ້ເພິ່ນເນາະ. ເວົ້າດັງຢ້ານເພິ່ນຕື່ນ ດຽວນີ້ນະແບບຮູ້ສຶກວ່າຕື່ນງ່າຍພີ່ນ້ອງ. ໂອ້ໂຕ ບໍ່ຄືຕອນທີ່ວ່າເປັນແລກເກີດ ຕອນເກີດມາແລກໆນະ ໂອ້ຍ ປຸກກໍບໍ່ຕື່ນກາງເວັນນະ ສຽງດັງເທົ່າໃດກໍບໍ່ຕື່ນ. ຮະ ບາດນີ້ ນ້ຳນົວ. ບາຍດີເດີ ກິນເຂົ້າແລງນຳກັນພີ່ນ້ອງ. ມາເດີພີ່ນ້ອງ. ຕົ້ມໄກ່ ຕົ້ມໄກ່ຂາເປັນໂຕເລີຍ ສຸກໆ ກິນມື້ນີ້ພີ່ນ້ອງນະ. ຕົ້ມໄກ່ໜຶ້ງເຂົ້າໜຽວຮ້ອນໆ ພີ່ນ້ອງ. ບໍ່ຕ້ອງໄປນາ ເອົາໄກ່ມາຄົວ. ແມ່ນ. ມື້ນີ້ທັງໜຶ້ງເຂົ້າທັງເຮັດກິນພີ່ນ້ອງ ວ່າຕໍ່ ສາວສຸກເອົາລູກ. ໄກ່ຕົວເອງລ້ຽງໄວ້ແຕ່ດົນໆ ຫາກໍເອົາມາຄົວກິນ. ຫາກໍໄດ້ກິນ. ແຈ່ວຕັບ. ແຊບບໍ່? ກິນເບິ່ງ. ມາຕົ້ມຂຶ້ນມາເລືອກເອົາເລີຍ ຢາກໄດ້ຕົວໃດ. ຢາກໄດ້ຂາໃດ. ເອີ ຢາກໄດ້ຂາໃດເນາະ. ລອງຈີກຄືເຂົາເຈົ້າກິນນະພີ່ນ້ອງ. ເນື້ອອ່ອນແຮງ. ຈີກເນາະ. ຕົ້ມດົນ ຈີກໄປນີ້ ເນື້ອອ່ອນຂະໜາດເລີຍ. ແລ້ວກໍຈ້ຳແຈ່ວຕັບແບບນີ້. ແຊບແຮງ. ມາເດີ ກິນເຂົ້າແລງນຳກັນພີ່ນ້ອງ. ເປື່ອຍຄັກເນາະ. ແມ່ນ ຕີນມັນເປື່ອຍຄັກ. ເນື້ອເພິ່ນເປື່ອຍໆ ພີ່ນ້ອງ. ໂຕພໍດີກິນ ໄກ່ອ່ອນ. ທີ່ເຂົາເຈົ້າກິນ ຖ່າຍລົງຢູທູບນະພີ່ນ້ອງ. ຕົ້ມເປັນໂຕ ກໍຈີກຈ້ຳແຈ່ວ. ສ່ວນຫຼາຍກິນແຕ່ເຂົ້າເຈົ້າ ດຽວນີ້ພີ່ນ້ອງ ສາວສຸກກິນແຕ່ເຂົ້າສວຍ. ມື້ນີ້ກິນເຂົ້າໜຽວເບິ່ງ. ນ້ຳເພິ່ນພີ່ນ້ອງເອີຍ ນົວຄັກ. ນ້ຳຕົ້ມເດີ. ອັນນີ້ຕອນມາແອັບເປິ້ນເດີ. ຄ່ຳກໍກິນແຕ່ເຂົ້າໜຽວ ເຂົ້າສວຍນຳສາວສຸກ. ພາກັນກິນ ກິນແລ້ວ ກິນແລ້ວຢູ່ບໍ່? ກິນອີ່ມຢູ່ບໍ່? ຢູ່ທ້ອງຢູ່ບໍ່? ຄືບ່າວອ້າຍກິນບໍ່ແລ້ວເດີ ເຂົ້າສວຍເພິ່ນນະ ມັກເຂົ້າໜຽວ. ຄືມື້ຄືນນີ້ພີ່ນ້ອງ ເຮົາພາກັນນອນຢູ່ເຮືອນແມ່ຫວາເນາະ ເປີດຕູ້ໄຫ້ຈົນຮອດ 10 ໂມງພີ່ນ້ອງ ເປັນນ້ຳຍ້າຍບ່ອນນອນໃໝ່. ແມ່ຫວາກໍໄຕ້ທູບບອກເຈົ້າທີ່ເຈົ້າທາງຫຍັງ ຂອບຄຸນສິນຄຸນທຳ ຂອບຄຸນພະສົງໃນບ້ານແລ້ວ ແຕ່ກໍຍັງໄຫ້ ບວກກັບຕົກໃຈສຽງໝາເຫົ່າເນາະ ໝາເຫົ່າດັງໆ ພີ່ນ້ອງ ໝາເປົ່າເຫົ່າ ມັນໝາໂສດຢູ່ນຳກັນ ຍັງເຫົ່າກັນ ງົງເລີຍສາວສຸກ ເຫົ່າບາດໃດອອໂຕ້ຈົນບໍ່ໄດ້ນອນ. ກາງຄືນກໍບໍ່ໄດ້ນອນ ກາງເວັນກໍບໍ່ໄດ້ນອນ ໝາເຫົ່າສະດຸ້ງຕື່ນ. ໝາເຫົ່າປົກກະຕິແຕ່ບໍ່ໄດ້ຍິນສຽງ. ເຫົ່າເນາະ ອອໂຕ້ຈົນວາງບໍ່ໄດ້ເລີຍບາດແລ້ວ ສາວສຸກວາງປະມານສາມສີ່ຄັ້ງ ອຸ້ມຫຼັບໃນເອິກ ແລ້ວກໍວາງລົງ ນອນໄປປະມານ 5 ນາທີ ໄຫ້ແບບຮ້ອງແກ້ຂຶ້ນ. ແລ້ວກໍໄດ້ເອົາລູກມາຍົວະອີກ. ແມ່ຫວາກໍໄຄແຕ່ເພິ່ນໄປຄືນດຽວພີ່ນ້ອງ. ຊິເຮັດຈັ່ງໃດ ຄັນອອກໄປຢູ່ ໝາເຫົ່າແນວນີ້ນະພີ່ນ້ອງ ໂອ້ ໂຕຕື່ນ ເຫົ່າເປັນເຫົ່າເບິດຝູງໄດ໋ ບາງເທື່ອ ໝາໂສນກໍເຫົ່າ ໝາເປົ່າກໍເຫົ່າ ແພນດ້າກໍເຫົ່າ ແບບເຫັນຄົນຢູ່ແຕ່ໄກໆນະເນາະ ແລະແລ່ນອອກໄປເຫົ່າ ມັນກໍເລີຍແບບສຽງດັງແຮງ ອອໂຕ້ພັດຕື່ນງ່າຍບາດນີ້ ໄປໆມາມັນບໍ່ໄດ້ນອນ ກາງເວັນມື້ອັນວານນີ້ພີ່ນ້ອງ ແມ່ຫວາກັບໂຕກຽວມາແຕ່ລະແຂກກະຮອດກະບ່າຍ 1 ບ່າຍ 2. ແມ່ຫວາຊື້ໜໍ່ໄມ້ກະແສນມາແກງ ແຊບຂະໜາດ ອ່ອນໆ ພີ່ນ້ອງ. ຍຸງໂຕໃຫຍ່ຂະໜາດເລີຍ. ອໍ ບໍ່ແມ່ນທ້ອງເຕັມບໍ? ຍຸງໂຕໃຫຍ່ເນາະ. ສ່ຳແມງວັນພີ່ນ້ອງ ຍຸງອັນນີ້. ໜາວຢູ່ແທ້. ໜ້າຝົນຍຸງອອກຫຼາຍໆ ພີ່ນ້ອງ ລະວັງຍຸງຂະໜາດເລີຍ. ຂະໜາດເຮົາລະວັງສຸດ ອໍໂຕ້ຍັງຖືກກັດໄປຫຼາຍຕຸ່ມເນາະ. ນັ້ນ. ຄັນບໍ່ລະວັງນີ້ສ່ຳໃດ. ຍັງບໍ່ທັນໄດ້ຊື້ອັນກັນຍຸງເດັກນ້ອຍມາໃຫ້ອໍໂຕ້ ກະຍັງບໍ່ເຫັນ. ຖ້າໄດ້ບໍ່? ຄືວ່າ 3 ເດືອນຂຶ້ນບໍ່? ຫຼືວ່າສະຕິກເກີ ບໍ່ຮູ້ວ່າມັນກັນໄດ້ຢູ່ບໍ່ ສະຕິກເກີເນາະພີ່ນ້ອງ ຫຼືວ່າຍຸງເພິ່ນບໍ່ຢ້ານຊະບໍ່ຈັກ. ຄືເອື້ອຍນາງເພິ່ນເວົ້າວ່າຕິດໃຫ້ມິວຕອນນັ້ນນະ ຄືວ່າຍຸງຍັງກັດຢູ່. ຕັບມັນ. ໄດ້ກິນຮອດມື້ອື່ນເຊົ້າພີ່ນ້ອງ ພໍດີເລີຍມື້ອື່ນ ໄດ້ເຮັດກິນຕອນເຊົ້າ. ອັນຕົ້ມໃສ່ໃບມະຂາມອ່ອນໄດ້ຢູ່ ແຮງແຊບເນາະ. ສາວສຸກຫັ້ນຢ້ານອັນລູກຫັ້ນເຈັບທ້ອງ ປະເພດແນວແບບປ່ຽວໆນີ້ ເຮົາບໍ່ໄດ້ກິນເນາະ. ກິນແລ້ວລູກເຈັບທ້ອງ. ບາງເທື່ອກໍເມື່ອຍໆ ເນາະ ເຈົ້າຂອງພີ່ນ້ອງ ແບບບໍ່ໄດ້ກິນແບບຂອງຫວານ ຂອງບຳລຸງ. ແບບວ່າກິນອາຫານແບບຄະລຳ. ພີ່ນ້ອງ FC ເພິ່ນກໍໃຫ້ຄຳແນະນຳເຂົ້າມາເນາະວ່າ ຢ່າຄະລຳຫຼາຍເດີ ເພິ່ນວ່າ ຄະລຳຫຼາຍດຽວຊິບໍ່ມີນ້ຳນົມ ຊິບໍ່ມີນ້ຳນົມໃຫ້ລູກກິນ. ສ່ວນຫຼາຍເນາະ ຢູ່ຝັ່ງໄທ ໝໍເພິ່ນບໍ່ຄ່ອຍຫ້າມແນວກິນພີ່ນ້ອງ ເພິ່ນຊິຫ້າມແຕ່ຂອງໝັກ ຂອງດອງ ຂອງດິບ ເພິ່ນຊິຫ້າມສ່ຳນີ້. ກາຍນັ້ນຄືກິນໄດ້ເບິດ ປະເພດໝາກໄມ້ອີ່ຫຍັງ ຄັນເຮົາກິນຄົບຫ້າໝູ່ໄດ້ແຮ່ງດີ ເຂົາເຈົ້າວ່າ ລູກຈັ່ງໄດ້ກິນນ້ຳນົມແບບມີອັນໂປຣຕີນ. ໄດ້ຍິນສຽງແບບ ຈັກໜ້ອຍກໍຕຽມຍົກເຂົ້າຫ້ອງນອນແລ້ວພີ່ນ້ອງ. ແບບວ່າເຮົາຊິເລີ່ມຝຶກເພິ່ນ ແລງໆ ເຮົາຊິພາເຂົ້າຫ້ອງນອນ ປິດໄຟສະຫຼົວ ເພິ່ນຮູ້ກາງເວັນກາງຄືນ. ກາງເວັນເຮົາກໍຊິພາອອກມາເບິ່ງແສງ ຫຼືວ່າຮັບແສງແດດຍາມເຊົ້າ. ຊ່ວງນີ້ຝົນຕົກບໍ່ມີຮັບແສງແດດເນາະ. ຝົນຕົກຄູ່ມື້ເລີຍພີ່ນ້ອງເອີຍ. ພາຍຸຮອດວັນທີ 12 ເຂົາເຈົ້າວ່າ. ພາຍຸຕິດຕໍ່ເລີຍ. ໄກ່ນີ້ກໍຖືວ່າມັນເຕີບເນາະ. ກໍນ້ຳມັນໃນຂາເພິ່ນພີ່ນ້ອງ. ແກງຄົນລະຖ້ວຍ ເພື່ອນລະຖ້ວຍມັນແກງນະ ຄືກັນ ຄືກັນ. ງົງບໍ່ ຕ້ອມຕຳແຈ່ວ ຕຳນ້ຳພິກ ບໍ່ມັກໃສ່ນ້ຳປາ. ມັກໃສ່ແຕ່ເກືອພີ່ນ້ອງ. ສາວສຸກພັດມັກໃສ່ນ້ຳປາ ມັນຈຶ່ງມີນ້ຳຈ້ຳ. ກາງໄກ່ກໍໃສ່ຜັກ. ຄິດວ່າຊິບໍ່ເປື່ອຍ. ຕົ້ມໃສ່ໝໍ້ໄຟຟ້າ ຄິດວ່າຊິບໍ່ເປື່ອຍ ຄິດວ່າມັນຮ້ອນແຫຼະ ມັນຄ່ອຍລົງຫັ້ນນະ. ແລ້ວເປື່ອຍເກືອ. ໝໍ້ໄຟຟ້າໄຟມັນແຮງຢູ່ເນາະພີ່ນ້ອງ. ຮ້ອນແຮງ. ເພາະວ່າບາງໜ່ວຍນະ ຄັນມັນຮ້ອນແລ້ວໄຟມັນຕັດ. ບໍ່? ດຽວນີ້ຫັ້ນ ໂອ້ຍ ພີ່ນ້ອງເອີຍ ໃຊ້ໄຟຟ້າກໍບໍ່ໄດ້ຢ້ານໄຟຕົກລະ. ເອື້ອຍມີຊື້ເຄື່ອງມາຕິດ. ຕອນທີ່ວ່າເຮົາມາຢູ່ແລກໆນະພີ່ນ້ອງ ໄຟຕົກເນາະ ດັບແປັບ ແບບຖອດເຄື່ອງໃຊ້ໄຟຟ້ານຳກໍບໍ່ທັນນະພີ່ນ້ອງ ບາງເທື່ອນະ ດັບແປັບ ຕື່ນມາບາດດຽວ ມື້ນະເຮົາເປີດແອ ປິດບໍ່ທັນພີ່ນ້ອງ ອັນຕະລາຍ ແບບວ່າມັນມາບາດດຽວ ໄຟມັນກະຊາກແຮງເນາະ ມັນເຂົ້າເຄື່ອງໄຟຟ້າ ເຄື່ອງໄຟຟ້າພັງງ່າຍ ແບບວ່າ ບາດນີ້ແຫຼະ ເວລາແບບໄຟຕົກ ຫຼືວ່າໄຟດັບ ເຄື່ອງໂຕນີ້ມັນຊິແບບຕັດໃຫ້ເຮົາກ່ອນເລີຍ. ມັນເຊບອຸປະກອນເຄື່ອງໃຊ້ໄຟຟ້າ ມັນຊັ້ນໆເນາະພີ່ນ້ອງ. ຂໍ້ດີຂອງມັນເນາະ ເຮົາຢູ່ເຂດນອກ ໄຟກໍເລີຍຢາກຕົກ ບວກກັບໝູ່ບ້ານສາວສຸກນີ້ກະ ງົບແບ່ງນ້ອຍແຫຼະ ຄົນຕິດແອຫຼາຍ. ໄຟມັນກໍເລີຍຍາດກັນ. ອີ່ມແລ້ວບໍ່? ອີ່ມນະ. ທະຫານກິນເຂົ້າໄວເດ້ພີ່ນ້ອງ. ແຕ່ລະເທື່ອເບົາຕ້ອງຫັ້ນອີ່ມແຕ່ດົນໆລະ ສາວສຸກຫັ້ນຍັງບໍ່ໄດ້ອີ່ມ. ກິນຜູ້ດຽວສາວສຸກບາງເທື່ອພີ່ນ້ອງ. ສົດນ້ຳຕົ້ມໄກ່ອຸ່ນໆ ພີ່ນ້ອງ ນົມຈຶ່ງມາເນາະ. ອັນນ່າ ເອີຍ ຈ້ຳແຈ່ວຕັບແບບນີ້ເລີຍພີ່ນ້ອງ. ຕີງແດ່ວໆລະພີ່ນ້ອງ. ຈ໊ະເອ ອາໂຕຕື່ນພໍດີເດີຍ. ແມ່ອີ່ມເຂົ້າແລ້ວກໍຕື່ນພໍດີເດີຍ. ເດ້ໆໆ ອຸ້ຍ ຕື່ນພັດໄຫ້ເດີຍ ໄຫ້ໂຈປາດຸງເລີຍບາດນີ້. ເອົ້າ ຫື ໄຫ້ໂຈປາລຸງບໍ? ຫື ຫື ເປັນຈັ່ງໃດ? ຕື່ນໄດ້ຫິວໝ່ຳເດ້? ຫື ຫິວໝ່ຳບໍ? ໃຫ້ພໍ່ມາອຸ້ມເດີ.